ສຳລັບມື້ນີ້ເນາະ ກໍຈະມີການມານຳສະເໜີກ່ຽວກັບວິທີການເຈາະເສົາເຂັມ ແລະ ສຳລັບຂັ້ນຕອນທີໜຶ່ງ ກໍຈະມີການວັດແທກໝຸດອອບເຊັດເນາະ ເພື່ອໃຫ້ໝຸດຂອງເສົາເຂັມນັ້ນ ມັນຕົງຕຳແໜ່ງເດີມທີ່ເພິ່ນໄດ້ສຳຫຼວດໄວ້. ແລ້ວກະຂັ້ນຕອນທີສອງ ກໍຄືຫຼັງຈາກທີ່ເຮົາເຮັດອອບເຊັດ ແລ້ວກໍເຈາະຈົນໄດ້ຄວາມເລິກທີ່ຕ້ອງການ ແລ້ວກໍຈະວາງທໍ່ແຄດຊິງ ເພື່ອເປັນການເຈື່ອນຂອງໜ້າດິນ. ຫຼັງຈາກທີ່ວ່າວາງທໍ່ແຄດຊິງສຳເລັດແລ້ວ ກໍຈະມີການເລີ່ມເຈາະລົງໄປໃຕ້ດິນ ຈົນໃຫ້ໄດ້ຕາມຄວາມເລິກທີ່ຕ້ອງການ ຕາມທີ່ແບບເພິ່ນໄດ້ອອກແບບໄວ້ເນາະ. ແລະກະເມື່ອເຮົາໄດ້ຄວາມເລິກທີ່ເຮົາຕ້ອງການແລ້ວ ບໍ່ວ່າຈະເປັນ 10 ແມັດ ຫຼື 15 ແມັດ ຕາມຄວາມຕ້ອງການຂອງເຈົ້າຂອງໂຄງການ, ເຮົາກໍຈະນຳເຫຼັກທີ່ເພິ່ນມັດໄວ້ນັ້ນມາລົງເປັນເຫຼັກເສີມຂອງເສົາເຂັມໄດ້ເລີຍເນາະ. ແລະ ຕໍ່ມາເຮົາກໍຈະນຳເອົາທໍ່ຈິມມີເນາະ ສຳລັບເປັນທໍ່ທີ່ປູນລົງໃນເສົາເຂັມມາຕິດຕັ້ງໄດ້ເລີຍ. ແລະ ຫຼັງຈາກນັ້ນເຮົາກໍຈະເລີ່ມເທປູນລົງໄປໃນທໍ່ຈິມມີ ເພື່ອລົງໄປໃນກົ້ນເຂັມຂອງເຮົາ ຈົນກວ່າປູນຈະເຕັມຂຸມຂອງຂະໜາດເສົາ. ແລະ ພາຍຫຼັງທີ່ວ່າເຮົາໄດ້ເທປູນຈົນເຕັມໃນເສົາເຂັມຂອງເຮົາແລ້ວ, ເຮົາກໍຈະມີການຖອດ ບໍ່ວ່າຈະເປັນທໍ່ຈິມມີ, ທໍ່ແຄດຊິງ ເພື່ອວ່າໃຫ້ປູນແລ້ວກະດິນມັນໄດ້ຕິດນຳກັນເປັນເສົາເຂັມເລີຍ.